ຕໍ່ມາເຮົາຈະມາເວົ້າກ່ຽວກັບ time zone ເນາະ ວ່າເປັນຫຍັງເຮົາຈຶ່ງຮູ້ ແລະ ເຂົ້າໃຈກ່ຽວກັບ time zone. ສຳລັບເທຣດເດີທັງມືໃໝ່ ແລະ ມືເກົ່າຄວນເຂົ້າໃຈກ່ຽວກັບ time zone ຊຶ່ງວ່າຕະຫຼາດ Forex ເນາະ ແລະ ໃນມື້ໜຶ່ງເປີດ 23 ຊົ່ວໂມງ ຈະພັກຢູ່ 1 ຊົ່ວໂມງ ເປີດຕັ້ງແຕ່ 5 ໂມງເຊົ້າຈົນຮອດ 4 ໂມງຂອງມື້ຖັດໄປນະ ແລ້ວຈະແບ່ງອອກເປັນສາມຊ່ວງ ຫຼືວ່າສາມ time zone ໃຫຍ່ໆ. ຊ່ວງແລກຈະເປັນ time zone ຂອງຊ່ວງຕະຫຼາດເອເຊຍເນາະ ຈະເປີດໃນຊ່ວງ 5 ໂມງເຊົ້າຈົນຮອດບ່າຍ. ຕໍ່ມາ section ທີສອງ ໂຊນທີສອງ ກໍເປັນໂຊນຂອງຢູໂຣບ ຈະເປີດຊ່ວງບ່າຍຫາຊ່ວງແລງຄ່ຳໆ 10 ໂມງ. ຕໍ່ມາຕະຫຼາດຊ່ວງເມກາເນາະ ຫຼືວ່າຕະຫຼາດນິວຢອກ ຈະເປີດຊ່ວງຄ່ຳໆ 7 ໂມງຈົນຮອດ 4 ໂມງເຊົ້າ. ຊຶ່ງໂມງເວລາແຕ່ລະ time zone ມີຄວາມສຳຄັນເນາະ ເພາະວ່າຈະເຮັດໃຫ້ volume ຊື້ຂາຍມີການເໜັງຕີງສູງເນາະ ເຮັດໃຫ້ກຣາຟເຄື່ອນເໜັງ. ຖ້າວ່າກຣາຟບໍ່ເຄື່ອນເໜັງ ເຮົາກໍບໍ່ສາມາດເຂົ້າໄປເກັງກຳໄລໄດ້, ແຕ່ຖ້າວ່າມີ volume ຊື້ຂາຍຫຼາຍ ເທຣດເດີ ຫຼືວ່ານັກເກັງກຳໄລກໍສາມາດເຂົ້າໄປກົດຊື້ ຫຼືວ່າຂາຍໄດ້ ແລະ volume ທີ່ມີການຊື້ຂາຍຫຼາຍນີ້ ມັນຢູ່ຊ່ວງຕະຫຼາດເມກາ ຫຼືວ່າຊ່ວງແລງນັ້ນເອງ. ໂອເຄ ນີ້ແມ່ນສຳລັບ time zone ເນາະ ຊຶ່ງກໍມີຄວາມສຳຄັນສຳລັບເທຣດເດີເປັນຢ່າງຍິ່ງເລີຍ.